ປຸກເຮືອນສ້າງບ້ານໂມເດີນທີ່ສວນຢາງ ແຕ່ວ່າຕອນນີ້ກຳລັງເລີ່ມຕົ້ນ ເຮືອນຊົງໂມເດີນ ເກົ້າເສົາ ສອງຫ້ອງນອນ ໜຶ່ງຫ້ອງໂຖງ ໜຶ່ງຫ້ອງຄົວ ໜຶ່ງຫ້ອງນ້ຳ ກຳລັງລົງມືເຮັດ ເຮັດເທື່ອລະໜ້ອຍ ຫາກະເທຝາຊາວ ເທຄານ ລົງມືເຮັດຄົນດຽວ ແລ້ວກະຕັດໄມ້ ຕຽມໄມ້ມາປະໄວ້ເນາະ ແລ້ວກະເຮັດໄມ້ບັນໄດຂຶ້ນ ກະໄມ້ ລົງມືເຮັດຂັ້ນໄດ ແຕ່ວ່າເອົາໄວ້ຂຶ້ນ ເອົາໄມ້ຫົວເສົາຂຶ້ນ ຈຶ່ງຂຶ້ນງ່າຍ ສະດວກສະບາຍໃນການເຮັດຂັ້ນໄດ ມີຂັ້ນໄດໃສ່ໄວ້ໃຊ້ເອງ ກະລົງມືເຮັດຂັ້ນໄດ ຕັດຊົ່ວ 45 ເຊັນ ຂັ້ນໄດຂຶ້ນ ແລ້ວລົງຍາວ ຂັ້ນໄດກະປະມານ 2 ແມັດ 50 ລົງມືຕອກ ປອກໆໆໆເຂົ້າໄປແລ້ວນະ ເຮັດຂັ້ນໄດມັນກະຕ້ອງໃຊ້ເວລາໜ້ອຍໜຶ່ງເນາະ ເພື່ອວ່າໃຫ້ມາດຕະຖານ ເວລາເຮົາຂຶ້ນມັນຈຶ່ງບໍ່ຫຼຸດ ບໍ່ເປ່ເພງ່າຍ. ຟັນ ປອກໆໆໆ ໃຫ້ທາງທີ່ແທ້ສຳຄັນລະ ເຮັດກະປູຕອກລົງໄປ ຕອກລົງໄປ ຖືວ່າສຳເລັດເນາະ ຖືວ່າໄດ້ຂັ້ນໄດງາມໆໄວ້ໃຊ້. ສຳເລັດແລ້ວ ເຮົາກະຍົກຂຶ້ນ ແລ້ວກະເຊັກໆວ່າມັນໄດ້ມາດຕະຖານແລ້ວບໍ່ ຄືຊິໄດ້ລະ. ຖືວ່າສຳເລັດຂັ້ນໄດເຮົາ ພໍໄດ້ໃຊ້ຍາມຈຳເປັນ. ຖືວ່າສຳເລັດຂັ້ນໄດເຮົາ ກາຍເລີຍ. ມາຕິດຕາມນຳກັນຄລິບໜ້າເນາະ ຄວາມຄືບໜ້າແຕ່ລະກ້າວ ດຽວເຮັດມື້ລະໜ້ອຍ.